ໄດ້ຫຍ້າລໍເຕຍເດີ ວຽງເນາະ ຫຍ້າຊົງເຊີນຈໍເດີ ຕົງຕະຫຼາດໄດ້ຫຍ້າ ນະ ວັດໃຕ້ນະຄະ ວັດໃຕ້ນະເນາະ ໄປຕໍ່ວັດໃຕ້ ໄປຕໍ່ຕະຫຼາດນະ ເຊແນນເຊີ ໂອຊີລະ ຢູ່ມົງໂຕຕະຫຼາດໂອຊີເດີ ໄດ້ຫຍ້າເກຕາເດີ ຮອບເຊຂຽວ. ຫຍ້າຊົງເຊີນຈໍ ຫຍ້າຕໍ່ວຽງເນາະ ຈະຢາກເຂົາຕຶກຕີຊ່ວຍເນາະ ຈະຍ້າຍເນາະ ສະເໜີ. ສະບາຍດີເນາະ ລາຍງານສະພາບນ້ຳຖ້ວມທາງ ຢູ່ເຂດຄ້ອຍໄຟຟ້າໂພນຕອງນີ້ເນາະ. ເຂດນີ້ເປັນເຂດລ່ອງນ້ຳເນາະ ເຂດນີ້ ຖ້າໃຜມາທາງນີ້ຫັ້ນ ໃຫ້ຫຼີກທາງຊະ ເພາະວ່າຈັກໜ່ອຍເປັນໂມງເຂົ້າການ ຊິລົດຕິດອີກເນາະ. ຂຶ້ນໄດ ວິດແລ້ວ ວິດແລ້ວ ລົດ. ເນາະ ໂຕນີ້ເປັນທາງຕັດອອກໄປໃສ່ໂພນພະເນົາ. ລົດເລີ່ມຕິດແລ້ວເນາະ ເພາະວ່າເປັນໂມງເຂົ້າການ ທຳມະດາທາງເສັ້ນນີ້ກໍເປັນລົດຕິດຢູ່ແລ້ວ. ພິລຶກເນາະ ລົດຈົນຕາຍ. ໂອ້ ຖາມຜູ້ລົດວິໂກ້ຫັ້ນວ່າ ຂຶ້ນພຽງເອິກທີ່ໃດວ່າຊັ້ນນ້ຳ. ຕອນລາວມາກໍເກືອບນ້ຳວ່າຊັ້ນ. ເບິ່ງຟໍຈູນເນີຄັນນີ້ຊິໄປໄດ້ບໍ່ເນາະ? ນ້ຳເລິກພໍສົມຄວນ. ແລ້ວລົດຈັກຄັນນີ້ກໍໄດ້ຊຸກມານີ້ແຫຼະເນາະ ຖືວ່າເລິກສົມຄວນ. ໂອ້ ເໜັງເດ້ຫັ້ນ. ໂຕນີ້ມັນຊິເລິກກວ່າເບື້ອງທາງອັນ ແມ່ນລະ ນ້ຳລະບາຍບໍ່ທັນ ມັນຝົນຕົກແຮງຫຼາຍມື້ຄືນນີ້ ຕອນເຊົ້າມານີ້ແຫຼະ. ຟໍຈູນເນີຄັນນັ້ນ ໂອ້ ໄປໄດ້ສະບາຍເພິ່ນ. ລອຍໄປເລີຍ. ເລິກຫຼາຍບໍ່ ຮອດພີ້ຫວາ? ໂອ້ ຢູ່ເຂດໃດ? ເຂດນີ້ນີ້ຫວາ? ໂອ້ ປ້າ ພຽງແອວເນາະ. ປ່ຽນນ້ຳມັນເຄື່ອງເອົາ ນີ້ຈະເຂົ້າສະຕາດມັນເທື່ອ. ປ່ຽນນ້ຳມັນເຄື່ອງ ປ່ຽນນັ້ນເບິ່ງກ່ອນ. ບໍ່ຟ້າວ ບໍ່ຟ້າວສະຕາດມັນເທື່ອ. ໂອ້ ໄປສະຕາດມັນກ່ອນ. ບໍ່ຟ້າວສະຕາດເທື່ອ. ໂອ້ ໄປປ່ຽນ ໃຫ້ເຂົາປ່ຽນນ້ຳມັນເຄື່ອງລອງເບິ່ງກ່ອນ. ຢູ່ຄ້ອຍໄຟຟ້າ ອັນໂພນຕອງນີ້ເນາະ ທາງຈອມມະນີນີ້ນະ ເສັ້ນທາງໂພນຕອງດົງໂດກນີ້ນະ ບ່ອນອັນໄຊໃຈນີ້ນະ ບ່ອນຮ້ານອາຫານໄຊໃຈ ມັນນີ້ເປັນຄ້ອຍຕ່ຳ. ຖ້າໃຜມີຈຸດປະສົງມາທາງນີ້ກະໃຫ້ຫຼີກລ່ຽງເລີຍເນາະ ເພາະວ່າຕອນນີ້ລົດກະແອອັດ ເລີ່ມແອອັດລະ. ຄາດວ່າຈະຫຼາຍຊົ່ວໂມງຢູ່ໃດຈຶ່ງຊິແຫ້ງນີ້. ແມ່ນລະ ຖ້າເຮືອນໃຜຢູ່ຕ່ຳມັນກໍຊິເຂົ້າຖ້ວມຫັ້ນແຫຼະ. ຊິມີຫຼາຍເຂດຢູ່ມື້ນີ້ທີ່ນ້ຳຖ້ວມແບບນີ້ນີ້. ລົດຈຳໂບ້ດັບຄາທີ່ເລີຍ ກຳລັງເລັ່ງມາດີໆ. ບໍ່ຈຳເປັນ ບໍ່ໃຫ້ລົງຊະເນາະ ແບບນີ້ນີ້ ບໍ່ໃຫ້ລຸຍ. ຊິໄດ້ຢຸດການໄລຟ໌ສົດໄປພຽງເທົ່ານີ້ເນາະ ເພາະວ່າຊິໄດ້ເຮັດໜ້າທີ່ການຖ່າຍພາບ ຫຼື ຖ່າຍວິດີໂອໄວ້ເພື່ອປະກອບຂ່າວເນາະເຈົ້າ. ຂໍຂອບໃຈທີ່ເຂົ້າມາເບິ່ງໄລຟ໌ສົດຂອງຂ້າພະເຈົ້າໃນຄັ້ງນີ້ເນາະ. ຖ້າຂ້າພະເຈົ້າໄປອີກຫຼາຍສະຖານທີ່ກໍຊິໄລຟ໌ສົດໃຫ້ພວກທ່ານໄດ້ເບິ່ງວ່າເຂດໃດແດ່ທີ່ນ້ຳຖ້ວມຂັງຢູ່ຕາມເສັ້ນທາງທີ່ລະບາຍນ້ຳບໍ່ທັນ. ສຳລັບໄລຟ໌ສົດຢູ່ຄ້ອຍໂພນຕອງເທົ່ານີ້ກໍຊິເບິດພຽງສ່ຳນີ້ເນາະ. ຂໍຂອບໃຈ.